ບາຍດີເນາະ ຢູ່ກັບອິນເວີເຕີເໝືອນເດີມເນາະ. ແບດໂຕນີ້ກະເປັນ AK2 ທາງລູກຄ້າຝາກມາໃຫ້ແປງໃຫ້ເນາະ. ຖ້າເບິ່ງສະພາບນີ້ກໍຄືລູກຄ້າໜ້າຈະແປງມາແລ້ວແຫຼະເນາະ. ອາການຂຽນສະນຳ ເຊັນເອກະສານມານຳວ່າ ອາການໄຟບໍ່ອອກເນາະ ບໍ່ມີສຽງ ເພິ່ນຂຽນມານຳນະ. ເຮົາກໍມາເບິ່ງພາຍໃນມັນນະ. ຕອນນີ້ເຮົາໄດ້ໄຂເບິ່ງແລ້ວເນາະ ທີ່ເພິ່ນບອກວ່າໄຟບໍ່ອອກເນາະ ບໍ່ມີສຽງ ສະວິດເພິ່ນກໍຖອດເນາະ ເປັນສະວິດເນາະ ສະວິດນີ້ເພິ່ນກໍຖອດອອກເບິດມາແລ້ວເນາະ. ພາຍໃນກໍໜ້າຈະມີການສ້ອມແປງນະ ມີການສ້ອມແປງແລ້ວ ໄຟບໍ່ອອກ ບໍ່ມີສຽງເນາະ. ຝາກມາຈາກເຊກອງວະ ຈາກແຂວງເຊກອງ. ມາເບິ່ງພາຍໃນມັນນະ ຫຼັງຈາກທີ່ເຮົາແກະແລ້ວເນາະ ອອກມາເບິ່ງນະ. ອາດຈະສ້ອມແປງມາແລ້ວເນາະ ເພາະວ່າຮອຍໄປຈອດທີ່ຄາ SCR ໂຕນີ້ເນາະ ໜ້າຈະສ້ອມແປງມາແລ້ວເນາະ. ມີຮອຍຈອດຮອຍຫຍັງ ອາການໄຟບໍ່ອອກເນາະ ບໍ່ມີສຽງເນາະ. ຕອນນີ້ໄຟບໍ່ອອກ ບໍ່ມີສຽງເນາະ ຕາມທີ່ເພິ່ນວ່າມາເນາະ. ດຽວເຮົາຈະເຊັກເບິ່ງວ່າມັນເປັນດ້ວຍສາເຫດຫຍັງນະ. ແລ້ວຫຼັງຈາກທີ່ເຮົາກວດເຊັກລາຍລະອຽດຮຽບຮ້ອຍນະ ພົບຕົວບັນຫາມັນກໍຄືເນາະ ໂຕນີ້ເປັນອອບໂຕ້ລະເບີດເນາະ ກໍບໍ່ຄ່ອຍເຫັນດອກ ບໍ່ຄ່ອຍຈະມີອາການແບບນີ້ເນາະ ອອບໂຕ້ລະເບີດເລີຍ. ອາດຈະເປັນນຳເຈົ້າຂອງເຄື່ອງເຂົາສ້ອມມາເນາະ ຫຼືຫຍັງນະ. ສ່ວນອັນນີ້ເປັນຕົວ SCR TYN 812 ເນາະ ທີ່ເຈົ້າຂອງມັນແກະຈົນຂາຈົນນັ້ນ ແລະ ອີກຕົວໜຶ່ງກໍຄື DB3 ນະ ຕາຍເນາະ ຕົວນີ້ເນາະ ຄືຕົວ SCR ເນາະ ເຈົ້າຂອງມັນແກະວົງຈອນຈົນຂາດເບິດ. ປັດຈຸບັນນີ້ໄດ້ຕໍ່ເຂົ້າຄືນ ແລ້ວກໍໃສ່ອອບໂຕ້ຮຽບຮ້ອຍເນາະ DB3 ໃສ່ຮຽບຮ້ອຍເນາະ ທີ່ເຮົາພົບບັນຫາຂອງມັນ ອອບໂຕ້ ອອບໂຕ້ໃສ່ເນາະ DB3 ໂຕນີ້ໃສ່ຮຽບຮ້ອຍ SCR ໃສ່. ຕອນນີ້ຈະທົດລອງເບິ່ງວ່າມັນຈະທຳງານຫຼືບໍ່ທຳງານ ລອງກັນເລີຍ. ຕໍ່ໄຟເຂົ້າເລີຍ. ກົດສະວິດເນາະ ມີສຽງແລ້ວເນາະ ຖືວ່າເຄື່ອງທຳງານແລ້ວເນາະ. ຖືວ່າໂອເຄເນາະ ທຳງານ. ແຕ່ຕົວບັນຫາຄືສາມຕົວນັ້ນເນາະ SCR ອອບໂຕ້ ແລ້ວກະ DB3 ເປັນຂອງ AK2 AK2 ເປັນ DC 12 ໂວນ 38,800 ອັນນີ້ຂອງຈີນ. ດຽວຈະມາເຂົ້າກັບເຂົ້າກ້ອງກັນ ລອງອີກທີໜຶ່ງ. ຕອນນີ້ເຮົາເຂົ້າກ້ອງຮຽບຮ້ອຍແລ້ວ ຕໍ່ໄຟຮຽບຮ້ອຍແລ້ວ ຕໍ່ໄຟເໝືອນເດີມເນາະ ລອງເລີຍເນາະ ເຫັນບໍ່? ຈົບເນາະ. ຈົບ ໂອເຄ ຂອບໃຈທີ່ຕິດຕາມ ແລະ ຮັບຊົມ.